ໂອ້ ຢືນແຮງງາມພີ່ນ້ອງ ອອລາຂຶ້ນເລີຍ. ເດີໆໆ ພຸ້ນນະ ຊົງລຸກ ກະງາມສະໄຕແບບບ້ານໆ ນັ້ນແຫຼະພີ່ນ້ອງ ແຖມບວກເປັນສາວຂີ້ອາຍໜ້ອຍໜຶ່ງ. ນີ້ສວຍ ນ້ອງຕຽງ ສາວເມືອງເຊໂປນ ຍັງບໍ່ທັນມີແຟນວ່ານະ. ມີແລ້ວບໍ່ແຟນ? ບໍ່ມີ. ບໍ່ມີເນາະ. ໂສດ 100%. ສວຍ. ສະບາຍດີ FC ແດ່. ສະບາຍດີ. ນ້ອງຕຽງພີ່ນ້ອງ ຢູ່ກັບນ້ອງຕຽງ. ມື້ນີ້ແຕ່ງຕົວສວຍມື້ນີ້. ເພິ່ນວ່າ FC ເພິ່ນວ່າຈັບລອກຄາບແລ້ວງາມຂຶ້ນເນາະ ເພິ່ນວ່າ. ງາມບໍ່ນ້ອງຕຽງ? ງາມ. ມາມື້ນັ້ນ ພານ້ອງໃຈມາຫາເພິ່ນ ບໍ່ເຫັນຊ້ຳ. ໄປໃສກໍມື້ນັ້ນ? ໄປຫາໜໍ່ໄມ້. ໂອ້ຍ ເລີຍ ຄົນງາມເລີຍບໍ່ໄດ້ພໍ້ກັນຊ້ຳພີ່ນ້ອງເອີຍ. ໄປຫາໜໍ່ໄມ້. ໂດຍ. ມື້ໜ້າອ້າຍພາເຈົ້າໄປຫານ້ອງໃຈ ໄປບໍ່? ໄປ. ໄປບໍ່? ກ້າໄປຢູ່ບໍ່ໜໍ່ໄມ້? ກ້າໄປບໍ່? ໜ້າຕາອ້າຍບໍ່ໜ້າໄວ້ໃຈເດ້ນີ້. ໃສ່ເສື້ອຜ້າດີໆກໍງາມເດ້ພີ່ນ້ອງເອີຍ. ນີ້ບໍ່ໄດ້ແຕ່ງໜ້າເລີຍບໍ່? ສົດໆເລີຍພີ່ນ້ອງເອີຍ. ຄືບໍ່ແຕ່ງໜ້າໜ້ອຍໜຶ່ງ? ຄັນແຕ່ງແຮງງາມນະ. ແຕ່ວ່າຄົນງາມນີ້ບໍ່ແຕ່ງກໍງາມເນາະ ແມ່ນບໍ່? ເຮັດຫຍັງລະມື້ນີ້? ໄປໃສມາ ໄປທາງໃດມາທາງໃດມື້ນີ້? ບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້? ໂດຍ. ຮະ? ບໍ່ໄດ້. ເປັນຫຍັງຄືບໍ່ໄປ? ກິນຫຍັງຊະ? ກິນຜັກ. ກິນຜັກ. ໂດຍ. ກິນຜັກ ມັນກະແຊບບໍ່? ກິນຜັກບໍ່? ບໍ່ໄປຫາຊ້ອນປາ? ຊ້ອນປາກະໄດ້ກິນຂອງ ໄດ້ກິນຜັກ ເອີຍ ໄດ້ກິນປາ. ຊ້ອນປາມີກຸ້ງພ້ອມໃດ໋ ມີຫອຍ. ຍາຍໄປໃສມື້ນີ້ນະ? ໄປເສຍຫຍ້າ. ເອົ້າ ເຈົ້າຄືບໍ່ໄປນຳລາວຊະມື້ນີ້? ຂ້ອຍພັກມື້ນີ້. ໂອ້ ມື້ອື່ນໄປບໍ່? ໄປເສຍຫຍ້າ ເສຍຫຍ້າເຂົ້າ ຫຼືເສຍຫຍ້າມັນ? ເສຍຫຍ້າເຂົ້າ. ໂອ້ ອອກແລ້ວເນາະ ອອກແລ້ວເດ້ພີ່ນ້ອງເອີຍ. ພີ່ແນມກ້ອງຢູ່ລະ ເລືອກເອົາຊິແນມກ້ອງ ກ້ອງໃດດີ ຈະໄດ້ເຫັນຕົວເອງງາມໆ ງາມເບິດສອງກ້ອງຫັ້ນແຫຼະ. ມື້ອື່ນໄປເສຍຫຍ້າບໍ່ມື້ອື່ນ? ມື້ອື່ນໄປເສຍຫຍ້າເດີພີ່ນ້ອງເອີຍ. ໄກບໍ່ໄຮ່? ບໍ່ໄກ. ຮະ? ໄກ. ໃກ້ຫຼືໄກ? ອ້າຍຍ່າງຮອດບໍ່? ຮອດ. ເສຍຫຍ້າ ເສຍຫຍ້າມັນ ເສຍຫຍ້າເຂົ້າພີ່ນ້ອງ ປູກເຂົ້າເດ້. ຍິ້ມໄປໃສ່ຜູ້ໃດພີ້? ຍິ້ມເຂົ້າກ້ອງຊີ້ ຍິ້ມໃສ່ທາງອື່ນນີ້ບໍ່ໄດ້ເດ້ຫຼາຍ. ຍິ້ມຫາ FC ນີ້ FC ຢູ່ພີ້ ຍິ້ມໃສ່ FC ຢູ່. ສວຍພີ່ນ້ອງເອີຍ. ສວຍແບບນີ້ ງາມແບບນີ້ ມີອັນນັ້ນນະບໍ່? ບໍ່ ນ້ອງຕຽງ ແຕ່ອາດຈະຖາມໃໝ່ກັນ. ສວຍແບບນ້ອງຕຽງນີ້ ມີຜູ້ບ່າວແລ້ວບໍ່? ມີແຟນແລ້ວບໍ່? ບໍ່ມີ. ບໍ່ມີເນາະ. ໂດຍ. ຍັງບໍ່ມີຜູ້ບ່າວມາລົມເນາະ. ຍັງມີຜູ້ບ່າວມາລົມ ຍັງບໍ່ມີຜູ້ບ່າວມາຈີບເພິ່ນວ່າ. ໂອ້. ຄັນງາມກໍມີແຫຼະຜູ້ບ່າວ ຍັງບໍ່ງາມບໍ່ມີ. ບໍ່ງາມເນາະນີ້ເນາະ ນ້ອງຕຽງບໍ່ງາມເນາະ. ເພິ່ນວ່າຄັນນ້ອງຕຽງງາມນະມີຜູ້ບ່າວແລ້ວ ເພິ່ນວ່າ ຍ້ອນນ້ອງຕຽງບໍ່ງາມແລ້ວນະ ຈັ່ງບໍ່ມີຜູ້ບ່າວ ເພິ່ນວ່າ. ເວົ້າເປັນເດ້ນ້ອງເພິ່ນກະຮູ້ຈັກເວົ້າອີກ. ໂອ້ ຍາຍໄປເສຍຫຍ້າ. ໃຜໜຶ້ງເຂົ້າຕັກນ້ຳບາດນີ້? ເຈົ້າແຫຼະເນາະ. ຈັກໂມງໜຶ້ງເຂົ້າ? ໜຶ້ງແລ້ວ. ໜຶ້ງແລ້ວ? ໂອ້ ໄວເນາະ. ໜຶ້ງເຂົ້າແຕ່ເວັນນະເລີຍ. ຍັງແຕ່ໄປຕັກນ້ຳເນາະ. ໂອ້ ສະແດງວ່າເຮົາຊິໄດ້ເຫັນນ້ອງເພິ່ນໄປຕັກນ້ຳກິນເດ້ນີ້ພີ່ນ້ອງ. ໄປຕັກນ້ຳກິນ ດຽວພາອ້າຍຈອຍໄປນຳເດີ. ໄກບໍ່ໄປເອົານ້ຳກິນ? ໄກ. ໄກເນາະ. ອາບນ້ຳແລ້ວເນາະ ອາບນ້ຳໄກໆເດ້. ຕົວນຸ່ງສິ້ນຢູ່ເດ້ພີ່ນ້ອງເອີຍ ສວຍງາມ. ຈັກໂມງ ຈັກໂມງໄປຕັກນ້ຳ? 5 ໂມງ. ຮະ? 5. ເວົ້າດັງໆໄດ້ ອ້າຍບໍ່ໄດ້ໃສ່ໄມ. ເວົ້າດັງໆໂລດ ດຽວ FC ບໍ່ໄດ້ຍິນນຳ. 5 ໂມງ ມັນຈະໄດ້ກໍຮອດແລ້ວ 5 ໂມງ ດຽວກໍຮອດແລ້ວ 5 ໂມງ. ແບບນີ້ ງາມແບບນີ້ ຂວັນໃຈ FC ແຫຼະແບບນີ້. ນ້ອງຕຽງເດີພີ່ນ້ອງເດີ ສວຍ. ບ່າວຈ້ອຍກໍແຍງນຳ FC ນີ້ແຫຼະພີ່ນ້ອງເອີຍ. ພໍໄດ້ເບິ່ງນຳ FC ຄືກັນເນາະ. ຖ່າຍດຸໆ ດຽວກໍເກັ່ງ ເວົ້າກໍເກັ່ງ ຍິ້ມກໍເກັ່ງ. FC ຫຼາຍ FC ກໍບາງເທື່ອ FC ໃຈດີ ຝາກເງິນຂະໜົມມາໃຫ້. FC ຈາກເມືອງໄທມີແຕ່ຜູ້ໃຈດີໃດ໋ ມີແຕ່ຜູ້ຫຼໍ່ໆໃຈດີພ້ອມ. ອົບອ້າວແຮງຂະໜາດອາກາດມື້ນີ້ກະ. ໂອ້ ລອງຢືນໃຫ້ FC ເພິ່ນເບິ່ງແດ່ລະ ຢືນນະ ຢືນມານະ ເຫັນນະ. ໂອ້ ຢືນແຮງງາມພີ່ນ້ອງ ອອລາຂຶ້ນເລີຍ. ເດີໆໆ ພຸ້ນນະ ຊົງລຸກ. ກະງາມສະໄຕແບບບ້ານໆນັ້ນແຫຼະພີ່ນ້ອງ ແຖມບວກເປັນສາວຂີ້ອາຍໜ້ອຍໜຶ່ງ. ນີ້ສວຍ ນ້ອງຕຽງ ສາວເມືອງເຊໂປນ ຍັງບໍ່ທັນມີແຟນວ່ານະ. ມີແລ້ວບໍ່ແຟນ? ບໍ່ມີ. ບໍ່ມີເນາະ. ໂສດ 100 ເປີເຊັນ. ໂສດ 100 ເປີເຊັນອີກ. ໂດຍ. ໂສດ 100 ເປີເຊັນເພິ່ນວ່າພີ່ນ້ອງ. ເຫັນບໍ່ ແນມເບິ່ງ ຍື່ຄໍແນມເບິ່ງ ເພິ່ນຈະເບິ່ງຈໍເດ້ພີ່ນ້ອງ. ຮ້ອນເອົາ ຮ້ອນເອົາ. ບາ ບາດນີ້ສອງສາວພີ່ນ້ອງ. ສວຍ. ສະບາຍດີ FC ແດ່. ສະບາຍດີ FC. ຄືບໍ່ໄດ້ ສະບາຍດີ FC. ຍັງຢາກຕື່ນເຕັ້ນຢູ່ເນາະ. ນ້ອງປ່ຽນຢູ່ເຮືອນເພິ່ນວ່າມື້ນີ້ ມາຫຼິ້ນນຳນ້ອງຕຽງ. ນ້ອງຕຽງ ຫັນໜ້າມາພີ້ແດ່ລະ ຢ່າງ່ຽງຂ້າງຫຼາຍ. ໂອ້ ສວຍ ເຕັມຈໍພ້ອມກັນເລີຍ. ນ້ອງປ່ຽນພັກຜ່ອນເນາະມື້ນີ້. ໂດຍ. ຍິ້ມໆແດ່ເດີ ຍິ້ມໆ. ຢ່າສູ້ ຢ່າສູ້ອັນນັ້ນຫຼາຍ. ນ້ອງຕຽງກະຢູ່ເຮືອນ ນ້ອງປ່ຽນກະຢູ່ເຮືອນ ພີ່ນ້ອງ ສອງສາວ. ອັນນີ້ແນມກ້ອງພີ້ເຈົ້ານັ້ນລະ. ໂຕນະ. ກິນເຂົ້າກິນນ້ຳໝົດແລ້ວບໍ່? ກິນເຂົ້າແລ້ວ? ກິນແລ້ວ. ກິນແລ້ວເນາະ. ຍິ້ມໆພ້ອມເດີ ເວົ້າທັງຍິ້ມພ້ອມເຈົ້ານະ. ທີ່ຈິງເຈົ້ານະຄົນງາມ ແຕ່ບໍ່ຍິ້ມ ໝົດເທົ່ານັ້ນແຫຼະ. ຍິ້ມ ຍິ້ມເກັ່ງໆ FC ຈັ່ງມັກ. ຖ່າຍຮູບສອງໆກ່ອນ. ມື້ນີ້ບໍ່ໄດ້ເອົາກ້ອງໃຫຍ່ມາເລີຍ ບໍ່ໄດ້ມາຖ່າຍຮູບງາມ. ຄືຝົນຊິຕົກເລີຍບໍ່ຖື ຢ້ານຝົນຕົກຮຳ. ພາກັນແນມກ້ອງເດີຫຼ້າ ແນມກ້ອງເດີ. ໜຶ່ງ ສອງ ສາມ ແຄບ ອີກບາດໜຶ່ງ. ຊົງໃດວະນີ້ເນາະ. ສວຍ. ເອົາອີກບາດໜຶ່ງ. ຍັບເຂົ້າແດ່ ງຽງໆເຂົ້າ ເອີ ຍັບເຂົ້າມາໃກ້ໆກັນນະ. ນ້ອງປ່ຽນນີ້ບໍ່ໄດ້ລອງເອົາຜົມມາທາງນີ້ເບິ່ງ ລອງເບິ່ງເນາະ ປາດຫູເບິ່ງ ຄືບໍ່? ໂອເຄ ໄປຊື້ນ້ຳຫວານກິນໄປ ດຽວອ້າຍຊິຈ່າຍໃຫ້ ໄປ. ອ້າຍວ່າອ້າຍລືມຫຍັງ ອ້າຍລືມຊື້ເກີບມາໃຫ້ນ້ອງເພິ່ນ ດຽວຄ້າງໄວ້ກ່ອນເດີ. ນ້ອງປ່ຽນໃສ່ເບີຫຍັງ ນ້ອງປ່ຽນເກີບນະ? ເບີ 38. 38 ສ່ຳກັນກັບນ້ອງຕຽງແມ່ນບໍ່? ນ້ອງຕຽງກໍ 38 ບໍ່? ໂດຍ ບັດນີ້ ໂດຍ ເອີ ພາໄປຊື້ນ້ຳຫວານກິນກ່ອນ ດຽວອ້າຍຊິຈ່າຍຄ່ານ້ຳຫວານ. ໄປ ໄປ ໄປ. ໄປ ຍ່າງໄປຮ້ານ ຍ່າງໄປຮ້ານ ສົ່ງໃຫ້ອ້າຍໜ້ອຍໜຶ່ງພຸ້ນເອີຍ. ເຕະໄປຕຳຊິງ ຄືໄດ້ຂີ້ງົວ ເບິ່ງໄດ້ ຢຽບຂີ້ງົວຊະເດ້. ໄປ ໄປເອົານ້ຳຫວານຂະໜົມ ເບິ່ງ ນ້ຳຫວານຢູ່ຕູ້ນີ້ບໍ່? ເອົ້າ ມັກນ້ຳຫວານຫຍັງ? ອັນນີ້ ເອົາໂລດ ເອົາໂລດ ຢາກກິນນ້ຳຫຍັງ? ຂະໜົມເດ້ ເອົາ ໂອ້ຍ ຂວດນ້ອຍເນາະ ບໍ່ມີຂອງລາວເນາະ ບໍ່ມີຂອງໄທເນາະ. ບໍ່ມີບໍ່? ມີແຕ່ຂອງຫວຽດ. ເບິ່ງລະ ນ້ຳໄປເດ້ນະ ນ້ຳຫຍັງນະ? ໂອ້ຍ ນ້ຳແດງນ້ອຍໆ. ຂະໜົມເດ້ ເອົາແມ່ຂະໜົມ. ເອີ ພໍບໍ່? ພໍບໍ່? ພໍແລ້ວບໍ່? ໂດຍ ພໍແລ້ວ. ໂອເຄ ດຽວຈ່າຍເງິນກ່ອນ. ໄປ ເມືອຖ້າຢູ່ເຮືອນເລີຍ. ນ້ອງຕຽງ ຫຍັບເຂົ້າໃກ້ໆກັນແດ່. ເຫັນນີ້ ເຫັນນີ້ ສອງສາວພີ່ນ້ອງ ສວຍຄົນລະມຸມ ສວຍຄົນລະແບບ. ໃຫ້ FC ເພິ່ນມາເມັ້ນນຳ ສວຍແບບໃດກໍຈັ່ງວ່າກັນ. ຜູ້ໃດງາມແບບໃດເນາະພີ່ນ້ອງເນາະ. ນ້ອງຕຽງນີ້ເຫັນ ຢາກເຫັນໂຕເອງເລີຍນີ້ເນາະ. ຄັນຢາກເຫັນໂຕເອງນີ້ ເຈົ້າລູບຈໍໜ້ານີ້ ລູບຈໍໜ້ານີ້ ລູບຂຶ້ນຈໍໜ້ານີ້ ປັດຂຶ້ນ ເຫັນແລ້ວໂຕເອງ. ສອງສາວ ນ້ອງຕຽງ ນ້ອງຕຽງນີ້ແນມໆມາທາງນີ້ນະ ເອີ ໝູນມານະ. ອໍ ພໍດີສວຍຄົນ. ມື້ອື່ນໄປໃສນ້ອງຕຽງ? ໄປເສຍຫຍ້າ. ໄປເສຍຫຍ້າ. ນ້ອງປ່ຽນເດ້? ໄປເສຍຫຍ້າ. ເສຍຫຍ້າຄືກັນເນາະ. ໂດຍ. ມື້ແລງແຫຼະ ນອນຢູ່ໃສນີ້? ນອນເຮືອນໃຜເຮືອນລາວບໍ່? ໂດຍ. ນ້ອງປ່ຽນນອນກັບໃຜ? ນອນເຮືອນໂຕເອງບໍ່? ກັບເອື້ອຍ. ອໍ ນອນເຮືອນໂຕເອງ. ໂດຍ. ອໍ ນ້ອງປ່ຽນເດ້ ນອນເຮືອນໂຕເອງ. ມີຜູ້ບ່າວມາລົມບໍ່ກາງຄືນ? ມີບໍ່ຜູ້ບ່າວມາຈີບ? ບໍ່ມີເນາະ. ໂດຍ. ເອົາແລ້ວ ຜູ້ບ່າວນີ້ກໍເນາະ ບໍ່ມີເດ້ພີ່ນ້ອງເອີຍ ບໍ່ມີໃຜມາລົມມາຈີບເລີຍ. ພໍດີໄວໃສພີ່ນ້ອງ ສອງຄົນນີ້ບໍ່ໄດ້ຮຽນໜັງສືເບິດເລີຍເດ້ນີ້ພີ່ນ້ອງ ແທບເບິດບ້ານນີ້ນະ. ມີບໍ່ຄົນໃນບ້ານນີ້ໄປຮຽນໜັງສື? ບໍ່ມີຄວາມຮູ້ເບິດເລີຍເນາະ. ນ້ອງຕຽງໄດ້ບໍ່? ໜັງສືໄດ້ບໍ່? ນ້ອງປ່ຽນເດ້? ບໍ່ໄດ້ເນາະ. ເສຍດາຍເດ້. ຜູ້ບ່າວແຊັດມານີ້ແລ້ວເດ້ເນາະ. ຄັນຜູ້ບ່າວແຊັດມາຫານີ້ອ່ານບໍ່ເປັນສ່ຳໃດເນາະ. ບໍ່ມີໂທລະສັບ. ເອົ້າ ບໍ່ມີໂທລະສັບ. ອໍ ທັງສອງຄົນນີ້ບໍ່ມີໂທລະສັບເລີຍເນາະ. ບໍ່ມີໂທລະສັບ. ນ້ອງຕຽງ ອ້າຍເອົາກ້ອງໃສ່ເກີບເຈົ້າໄດ້ບໍ່? ໃຫ້ FC ເບິ່ງເກີບເຈົ້ານີ້. ມັນຄົນລະອັນນັ້ນກັນນະນີ້ເນາະ ຄົນລະເກີບຄົນລະກິ່ງ. ດຽວໆ ໂອ້ຍ ລາວລະອາຍພໍລະ. ເອີ ລືມເລີຍ ຂໍໂທດ ຂໍໂທດ. ໂອ້ ມື້ອື່ນເພິ່ນໄປນັ້ນເດ້ ມື້ອື່ນໄປເສຍຫຍ້າ ມື້ອື່ນໄປເສຍຫຍ້າໄດ້ນ້ອງເພິ່ນໄດ້. ເອົາ ຕອນແລງເດ້ ເຮົາກໍໄປຫາ. ຈັກໂມງມາແຕ່ເສຍຫຍ້ານະ? 10 10 ໂມງມາບໍ່? ມາບໍ່? ເຈົ້າກໍຈະໄປຈັກໂມງມາ? 10 10 ໂມງມາ. ຄັນອ້າຍຊວນໄປເຮືອນນ້ອງໃຈໄປນຳບໍ່? ໄປສອງຄົນໄປບໍ່? ໄປຫຼິ້ນ? ໄປ ໄປເນາະ. ໂດຍ ດຽວຫາກິດຈະກຳໄປເຮັດກິນຢູ່. ດຽວເຂົາບໍ່ລື່ນກັນກໍໃຫ້ເຂົາຈັບເຂົ້າກັນ. ນ້ອງໃຈເປັນຄົນທີ່ອັດທະຍາໄສດີ. ນ້ອງໃຈຈະບໍ່ເລືອກໝູ່ເລືອກຄົນອື່ນ. ນ້ອງໃຈນີ້ເປັນຄົນທີ່ແລ່ນເຂົ້າຫາຄົນເລີຍ. ພວກນີ້ເວົ້າບໍ່ເກັ່ງເດີ ລາວໄປຈູນໃຫ້ເກັ່ງເບິດ. ຍິ້ມຫຍັງນີ້? ແຮງທຸກວັນນີ້ແຮງສວຍຂຶ້ນ ນ້ອງຕຽງນະ ແຮງແຕ່ງແຮງສວຍຂຶ້ນ. ເພື່ອມາຖ່າຍອັບເດດນ້ອງໆ ເພື່ອມີ FC ເພິ່ນຮັກແພງ ພີ່ນ້ອງເອີຍ. ຍິ້ມຄືນ້ອງຕຽງນີ້ໃຄແນ່ເນາະ ນ້ອງຕຽງເນາະ. ນ້ອງຕຽງຄືຍິ້ມດຸແທ້. ມີຄວາມໃນໃຈບໍ່? ດີອົກດີໃຈຫຍັງນີ້? ຄົນມີຄວາມສຸກເນາະ ນ້ອງຕຽງເນາະ ມີຄວາມສຸກ. ໂດຍ ວ່ານີ້ ໂດຍ ໂດຍ ເອີ ຢ່າໄປໜ້າ. ໂດຍໄວ້ ໂດຍໄວ້ FC ເພິ່ນຈັ່ງຮັກແພງເດີ. ໂດຍ ວ່ານີ້ ໂດຍ ນ້ອງປ່ຽນຄືກັນ ນ້ອງປ່ຽນກໍຍິ້ມດຸໆເດີ. ທີ່ຈິງນ້ອງປ່ຽນນີ້ໜ້າຮັກແຫຼະ ສວຍແຫຼະ ແຕ່ເພິ່ນແບບບໍ່ຄ່ອຍຍິ້ມເດ້. ເຮົາໄປຖ່າຍ ຍິ້ມເດີ ຍິ້ມເດີ ກະຈັກແດ່ ກະຈັກແດ່. ເອົາ ໃຫ້ກະເຕັກ ເອົາ ຍິ້ມແດ່ ຍິ້ມແດ່ ກະຈັກແດ່. ມື້ໜ້າບໍ່ໃຫ້ກິນອັນແກ້ວເດີ ລາວບໍ່ມ່ວນ. ນ້ອງປ່ຽນ ພີ່ນ້ອງ. ຍິ້ມແດ່ລະ ຍິ້ມແດ່ ຍິ້ມແດ່. ເອົາ ໃຫ້ກະເຕັກ ຍິ້ມ. ໂອເຄລະພີ່ນ້ອງ ເອົາສ່ຳນີ້ກ່ອນ EP ນີ້ເນາະ ຕິດຕາມ EP ຕໍ່ໄປອີກ. ສຳລັບ EP ນີ້ເຮົາຊິຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ຕິດຕາມ EP 2 ພີ່ນ້ອງ. ອ້າວ ເດັກນ້ອຍຊະອີກ. ເອີ ເອົາ ໂອເຄ ຄລິບວິດີໂອເຮົາຈົບໄວ້ສ່ຳນີ້ ພົບກັນ EP ໜ້າເດີ. ສະບາຍດີ ສະບາຍດີ FC ນະ. ສະບາຍດີ ບາຍບາຍ. ສະບາຍດີ FC ສະບາຍດີ FC ບາຍບາຍ ບາຍບາຍໝົດສອງຄົນ ມື້ນີ້ພ້ອມກັນເລີຍ ບາຍບາຍ ເອີ ບາຍບາຍ ເອີ.